ມາແລ້ວ ມາແລ້ວ ຄລິບທີ່ທຸກຄົນລໍຄອຍ ນັ້ນກໍຄືຄລິບຂອງອອສົດທີ່ວ່າໄປຊື້ເຄື່ອງຕັດຫຍ້າໃໝ່ເນາະທຸກຄົນ. ໃນຮອບ 2-3 ປີເນາະ ໄດ້ເຄື່ອງຕັດຫຍ້າໃໝ່ ຄືດີໃຈແຮງນະທຸກຄົນ. ອັນນີ້ກໍນ້າເຂີຍເນາະ ເຊັກສະພາບຈັກໃຫ້ເນາະ ເອົາມາຫັນນັອດຫັນແນັດເນາະທຸກຄົນ. ພໍດີທາງຮ້ານກໍຫັນໃຫ້ແລ້ວ ແຕ່ກະເອົາມາຫັນອີກຕື່ມເພື່ອຄວາມໝັ້ນໃຈນະຮະທຸກຄົນ. ສະບາຍດີໝົດທຸກຄົນ ທາງຕິກຕັອກຂອງອອສົດເດີ ແລ້ວກະທາງແຟນເພຈເຟສບຸກ ຢູທູບເນາະ ອອສົດກະຊິອັບລົງໄປເບິດທຸກຊ່ອງທາງເລີຍ. ອັນໂຕນີ້ຈະສະໜັບສະໜູນໂດຍອັນພໍ່ຂອງອອສົດເອງເນາະ ລາວໃຫ້ອອສົດໄປຕັດຫຍ້ານາ ແຕ່ຈັກອອສົດນັ້ນໂປດ ລາວກໍເລີຍເອົາເງິນໃຫ້ໄປຊື້ຈັກໃໝ່ຊະ ເອົາໄປໂປດດູໃຫ້ຈັກມຶງນະ. ອອສົດກໍເລີຍອັນໄປຊື້ ພໍດີໄປເຈີນ້າເຂີຍເນາະທຸກຄົນ ນ້າເຂີຍກໍຊື້ນະທຸກຄົນ ຢູ່ຮ້ານຈີນເນາະ ຢູ່ມຸງມາເດີທຸກຄົນ. ພໍດີໄປຊື້ນະທຸກຄົນ ໄດ້ລາຄາຖືກລົງແດ່ ຫຼຸດປະມານ 400-500 ເນາະ ຊື້ສອງເຄື່ອງໂພບກັນນະ ມັນຈຶ່ງໄດ້ລາຄາຖືກເດີ ແນະນຳທຸກຄົນ. ລາຄາເຄື່ອງໜຶ່ງກໍ 2400 ເນາະທຸກຄົນ ຫຼຸດໃຫ້ເຄື່ອງລະ 200 ກໍໄດ້ 2200 ເນາະທຸກຄົນ. ຊື້ເຄື່ອງດີເດີທຸກຄົນ ຢ່າໄປຊື້ເຄື່ອງຖືກ ຊື້ເຄື່ອງຖືກມັນຈະໂປດໄວ ຖ້າຊື້ເຄື່ອງແພງມັນຈະດີນະ ຖ້າສະພາບດີ. ອັນນີ້ກໍໄດ້ອຸປະກອນຄົບເລີຍນະຮະທຸກຄົນ ມີຖົງມື ແວ່ນຕາເນາະ ຕອນນັ້ນແທ້ໄດ້ແຕ່ອັນສາຍສີດຳໆເນາະ ຈັກເກົ່າອອສົດນະໄປຊື້ນະ ອັນນີ້ໄປຊື້ລາຄາແພງກໍໄດ້ອຸປະກອນແຖມມາຄົບເລີຍນະຮະທຸກຄົນ. ນີ້ສອງຈັກພ້ອມກັນເລີຍ ແຫກໝານ. ຄລິບນີ້ຖ່າຍໄວ້ດົນແລ້ວ ລືມເອົາລົງນະຮະທຸກຄົນ ມາເລື່ອນເບິ່ງ ເອົ້າ ລືມເອົາລົງ. ຖ່າຍຄລິບບໍ່ມີຮິດບໍ່ມີຮຶກເດີທຸກຄົນ ສາມາດເຮັດໄດ້ນະຮະທຸກຄົນ ເຮັດລົງໂລດເນາະທຸກຄົນ. ເປັນຄວາມຖະໜັດຂອງອອສົດເອງເດີນະ. ນີ້ ເປັນເດັກນ້ອຍທີ່ວ່າເຫັນຫຍັງກໍຕື່ນເຕັ້ນໄປເບິດນະທຸກຄົນ ຄັ້ງແລກ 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 ທຸກຢ່າງຄືຄັ້ງແລກເບິດນະຮະທຸກຄົນ. ໄປກັນເດີ ບາຍບາຍທຸກຄົນ.